ໂອເຄເນາະ ສຳລັບມື້ນີ້ເນາະ ຂ້ອຍກະຊິມາເລົ່າເລື່ອງຕະຫຼົກໃຫ້ຟັງທຸກຄົນ. ສຳລັບເລື່ອງນີ້ເນາະ ກະເປັນເລື່ອງທີ່ເກີດກັບໂຕຂ້ອຍເອງເນາະ ກະເກີດຂຶ້ນກັບໂຕຂ້ອຍນີ້ແຫຼະທຸກຄົນ. ເຮົາມາເບິ່ງກັນເລີຍທຸກຄົນ. ຂ້ອຍກະເວົ້າບໍ່ຄ່ອຍຈະຊັດປານໃດທຸກຄົນ, ບາງຄຳຂ້ອຍກະອາດຈະເວົ້າອອກບໍ່ຄ່ອຍດີວ່າຊັ້ນຊະທຸກຄົນ, ອອກສຽງແບບບໍ່ຄ່ອຍຈະຊັດປານໃດທຸກຄົນ, ກະຂໍອະໄພນຳເດີທຸກຄົນ, ຂໍອະໄພນຳເນາະ. ບາງຄຳນີ້ຂ້ອຍເວົ້າ ສຳນຽງຂອງຂ້ອຍນີ້ກະອາດຈະບໍ່ຄ່ອຍຊັດປານໃດ, ກະຂໍອະໄພນຳເດີ. ໂອເຄເນາະ ເຮົາໄປຕໍ່ກັນທີ່ເລື່ອງລາວຂອງຂ້ອຍເນາະ. ເລື່ອງລາວຂອງຂ້ອຍ ມັນກະມີຢູ່ວ່າເນາະ ມື້ໜຶ່ງທຸກຄົນ ກະເປັນຕອນທີ່ຂ້ອຍມາຢູ່ວຽງນີ້ແຫຼະ, ກະຫາກະເກີດຂຶ້ນມື້ວານນີ້ແຫຼະ, ມື້ວານບໍ ໜ້າຈະແມ່ນແລ້ວເນາະ. ມື້ວານນີ້ແຫຼະ ຂ້ອຍກະຫຼົງໆລືມໆເນາະທຸກຄົນ. ຫຍອກໆ ມື້ວານນີ້ແຫຼະທຸກຄົນ. ເຊິ່ງມື້ນັ້ນເນາະ ຂ້ອຍກະໄປຄາເຟທຸກຄົນ, ໄປຄາເຟເດີ. ຂ້ອຍກະທຳຕົວປົກກະຕິໄດ໋ ຕອນແລກເນາະ, ທຳຕົວປົກກະຕິ ໃສ່ສູດໄປຢ່າງເທ່ເລີຍໄດ໋ທຸກຄົນ, ໃສ່ສູດໄປໂຄດເທ່ເລີຍນະມື້ນັ້ນ. ປາດ ປານວ່າປະທານບໍລິສັດທຸກຄົນ. ຂ້ອຍປານວ່າປະທານ ໂອ້ ຂໍອະໄພນະ, ຂ້ອຍປານວ່າປະທານບໍລິສັດເນາະ ໃນມື້ນັ້ນ ແຕ່ງໂຕໃສ່ສູດໄປ. ເຂົາອາດຈະຄິດວ່າຂ້ອຍເປັນປະທານບໍລິສັດບໍ່ຈັກທຸກຄົນ. ແຕ່ວ່າເລື່ອງລາວມັນກະບໍ່ໄດ້ກ່ຽວກັບອັນນັ້ນເນາະ, ຂ້ອຍຈະເລົ່າເລີ່ມຕັ້ງແຕ່ຕອນທີ່ຂ້ອຍໄປເນາະ. ເຂົາກະທ້ວງໄດ໋ເນາະ, ຄົນໃນທີມງານຂອງຂ້ອຍເນາະ ເຂົາກະທ້ວງ. ເຊິ່ງຂ້ອຍກະແຕ່ງໂຕໄປແບບນັ້ນແຫຼະທຸກຄົນ. ມັນກະບໍ່ໄດ້ແບບວ່າເຮົາແຕ່ງໂຕຫຼູຫຼີແລ້ວ ເຮົາຈະສະຫຼາດ ຫຼືວ່າເຮົາຈະເປັນຄົນທີ່ເກັ່ງທຸກຢ່າງຫັ້ນນະທຸກຄົນ. ກະແຕ່ງໄປແບບຕາມຄວາມເໝາະສົມຂອງງານວ່າຊັ້ນຊະທຸກຄົນ. ໃນມື້ນັ້ນເນາະ ຂ້ອຍອາດຈະແຕ່ງເປັນທາງການໄປໜ້ອຍໜຶ່ງທຸກຄົນ, ເກີນຄຳວ່າຄົນເດັກນ້ອຍທຳມະດາຄົນໜຶ່ງ, ແຕ່ງທາງການໄປໜ້ອຍໜຶ່ງທຸກຄົນ. ແຕ່ວ່າມັນກະເໝາະກັບງານທີ່ຂ້ອຍເຮັດຢູ່ໃດ໋. ໂອເຄ ແລ້ວກະເລີ່ມໄປທຸກຄົນ, ເລີ່ມເລື່ອງໄປເນາະ. ກຽມເຂົ້າສູ່ທ່ອນຮຸກແລ້ວຫວານີ້ເນາະ. ຄືຂ້ອຍເນາະທຸກຄົນ, ດ້ວຍຄວາມທີ່ຂ້ອຍນັ້ນເປັນຄົນບ້ານນອກເນາະ ເຂົ້າໃນເມືອງເດີ ກະຈະເປັນແບບນີ້ທຸກຄົນ. ຕອນນັ້ນເນາະ ມີໝູ່ຜູ້ໜຶ່ງເນາະ ຊວນຂ້ອຍໄປເຂົ້າຫ້ອງນ້ຳ, ໄປເຂົ້າຫ້ອງນ້ຳ. ກະບໍ່ມີອີ່ຫຍັງທີ່ຜິດປົກກະຕິໃດ໋, ບໍ່ມີອີ່ຫຍັງທີ່ຜິດປົກກະຕິເນາະຕອນນັ້ນ. ແຕ່ວ່າຫຼັງຈາກທີ່ເຮົາຈະກັບມາແລ້ວເນາະ, ເຮົາຈະກັບມາຈາກຫ້ອງນ້ຳ, ເຮົາຈະເຂົ້າໄປສູ່ຄາເຟອີກຄັ້ງເນາະ. ໂອ້ ອັນນີ້ແຫຼະທຸກຄົນ, ມັນເລີ່ມຈະເປັນປະເດັນແລ້ວເນາະ. ຄືໝູ່ຂອງຂ້ອຍຄົນນັ້ນເນາະ ລາວເຂົ້າໄປກ່ອນແລ້ວເນາະ, ລາວເຂົ້າໄປກ່ອນແລ້ວ. ຂ້ອຍຄິດແລ້ວຂ້ອຍກໍຢາກຫົວຄືເກົ່າເນາະທຸກຄົນ. ໂອເຄ ແບບມັນເປັນແບບນີ້ທຸກຄົນ, ໝໍນັ້ນມັນເຂົ້າໄປກ່ອນແລ້ວ, ແລ້ວບັງເອີນວ່າເນາະ ປະຕູນັ້ນມັນເປັນປະຕູເປີດອັດຕະໂນມັດວ່າຊັ້ນຊະ. ໂອ້ ຂ້ອຍຄິດແລ້ວຂ້ອຍຍັງຢາກຫົວນະ. ມັນເປັນປະຕູເປີດອັດຕະໂນມັດເດີທຸກຄົນ. ມັນຈະເປີດໂດຍເຊັນເຊີເນາະ, ຖ້າຫາກວ່າເຮົາໄປຢູ່ຖືກຈຸດທີ່ມີເຊັນເຊີເນາະ ມັນກະຈະເປີດປະຕູໃຫ້ອັດຕະໂນມັດ. ແຕ່ວ່າມື້ນັ້ນ ເພາະເອີນເນາະ ຂ້ອຍບໍ່ໄດ້ໄປຢູ່ຈຸດທີ່ມັນມີເຊັນເຊີເນາະ, ຂ້ອຍເລີຍຍ່າງອ້ອມເຂົ້າໄປ. ໂອ້ ຂ້ອຍພະຍາຍາມໄປດຶງປະຕູ ແລ້ວກໍບອກໃຫ້ຄົນຂ້າງໃນມາເປີດປະຕູໃຫ້ຂ້ອຍເນາະ. ບອກໄປເຂົາກໍບໍ່ໄດ້ຍິນແຫຼະ. ຄືໝໍນັ້ນ ເວົ້າໄປມັນກໍບໍ່ໄດ້ຍິນ, ມັນກໍບໍ່ມາເປີດໃຫ້ຂ້ອຍອີກເນາະ. ຄືຄວາມຈິງເປີດຈາກທາງໃນມັນກໍໄດ້ແລ້ວເນາະ, ແຕ່ວ່າມັນຢາກບອກໃຫ້ຂ້ອຍຮູ້ນະ ວ່າມັນຕ້ອງເຮັດຈັ່ງໃດ. ແຕ່ວ່າຂ້ອຍກະ ປົກກະຕິຂ້ອຍກະເຂົ້າໄປແບບນັ້ນແຫຼະ ມັນກະໄດ້ເນາະ. ມື້ນັ້ນເພາະເອີນວ່າຂ້ອຍໄປບໍ່ຖືກຈຸດທີ່ມັນມີເລເຊີເນາະ, ມັນກະເລີຍເປີດບໍ່ໄດ້ທຸກຄົນ, ເປີດປະຕູບໍ່ໄດ້ເລີຍສຳລັບມື້ນັ້ນ. ແລ້ວຂ້ອຍພະຍາຍາມທີ່ຈະແບບເປີດເນາະ, ແລ້ວຂ້ອຍກະໂທຫາໝູ່ຂອງຂ້ອຍຄົນນັ້ນເນາະ, ລາວກະບອກວ່າ ໂອ້ ເຈົ້າຕ້ອງໄປຢືນຈຸດທີ່ມັນມີເຊັນເຊີຫັ້ນເດີ. ຂ້ອຍກະໄປເນາະ ສຸດທ້າຍກະຈົບບໍລິບູນທຸກຄົນ ຂ້ອຍກະສາມາດເຂົ້າໄປໄດ້ ປາທຸກຄົນ. ອັນນີ້ກະເປັນເລື່ອງຕະຫຼົກອັນໜຶ່ງເນາະ ທີ່ມັນເກີດຂຶ້ນກັບໂຕຂ້ອຍເນາະ. ກະແບບນີ້ແຫຼະທຸກຄົນ ຄົນເຮົາເນາະ ບໍ່ວ່າເຮົາຈະດີສ່ຳໃດເນາະ ມັນກະຕ້ອງມີຈຸດທີ່ເຮົາບໍ່ຮູ້ເນາະທຸກຄົນ. ຂ້ອຍກະເປັນຄົນໜຶ່ງເນາະ ທີ່ບໍ່ໄດ້ເກັ່ງຂະໜາດນັ້ນທຸກຄົນ. ທຸກຄົນເນາະ ກະລ້ວນມີຂໍ້ຜິດພາດໃດ໋ທຸກຄົນ. ຖ້າຫາກວ່າເຮົາໄດ້ອອກໄປເຈີກັບໂລກກວ້າງເນາະ ເຮົາຈະຮູ້ວ່າເຮົາເປັນຄົນທີ່ໂຄດໂງ່ເລີຍທຸກຄົນ ຫຼືວ່າຄວາມຮູ້ຍັງບໍ່ພຽງພໍ ປະມານນີ້ກະວ່າໄດ້ທຸກຄົນ. ຖ້າຫາກວ່າເຮົາໄດ້ໄປຢູ່ຈຸດທີ່ຄົນເກັ່ງໆຫຼາຍ ຄົນທີ່ເລເວວສູງຫຼາຍໆເນາະ ເຮົາຈະຮູ້ສຶກວ່າໂຕເອງນັ້ນບໍ່ເກັ່ງເລີຍທຸກຄົນ. ເຮົາຈະຮູ້ສຶກວ່າໂຕເອງມີຄວາມຕ່ຳຕ້ອຍວ່າຊັ້ນຊະ. ແຕ່ວ່າຂ້ອຍກະບໍ່ໄດ້ຄິດແບບນັ້ນເນາະທຸກຄົນ. ຂ້ອຍກະຖືວ່າດີແລ້ວເນາະ ທີ່ຂ້ອຍບໍ່ໄດ້ຄິດແບບນັ້ນ. ຂ້ອຍຄິດວ່າຈະຕ້ອງພັດທະນາໂຕເອງໄປແບບນີ້ຫຼາຍ. ຂ້ອຍບໍ່ໄດ້ຄິດວ່າຂ້ອຍຕ່ຳຕ້ອຍ ຂ້ອຍບໍ່ເກັ່ງແລ້ວຂ້ອຍຈະບໍ່ເຮັດ ອັນນີ້ຂ້ອຍບໍ່ໄດ້ຄິດແບບນັ້ນເດີ. ດີທີ່ຂ້ອຍບໍ່ໄດ້ຄິດແບບນັ້ນເນາະ. ແຕ່ວ່າອັນນີ້ກະເປັນເລື່ອງຕະຫຼົກທີ່ເກີດຂຶ້ນກັບຂ້ອຍນະທຸກຄົນ. ມື້ໜ້າກະມາພໍ້ກັນໃໝ່ເນາະທຸກຄົນ. ມື້ນີ້ກະປະມານນີ້ເດີ. ແລະຕອນສຸດທ້າຍນີ້ເນາະ ມິວກະຂໍໂປຣໂມດປຶ້ມໜ້ອຍໜຶ່ງເນາະທຸກຄົນ. ອັນນີ້ກະເປັນປຶ້ມທີ່ຂ້ອຍມີຂາຍເດີທຸກຄົນ. ອັນນີ້ເປັນປຶ້ມທີ່ຂ້ອຍມີສຳລັບເອົາໄວ້ຂາຍເດີ. ຖ້າຜູ້ໃດທີ່ເປັນສາຍພັດທະນາໂຕເອງຢູ່ແລ້ວເນາະ ກະສາມາດສັ່ງປຶ້ມນຳຂ້ອຍໄດ້ເດີ. ຂ້ອຍມີປຶ້ມຂາຍເກືອບທຸກປະເພດເລີຍສຳລັບການພັດທະນາໂຕເອງເນາະ. ປຶ້ມສາຍນີ້ຂ້ອຍມີເກືອບທຸກປະເພດເລີຍ. ຖ້າຜູ້ໃດສົນໃຈກະສັ່ງຊື້ກັບຂ້ອຍໄດ້ເດີ.